ສດີຄ່ະ ສາວງາມໆຄ່ະ ມາກິນຊຸບເຫັດຄ່ະພີ່ນ້ອງ ຊຸບເຫັດ ຊຸບເຫັດໃສ່ຜັກ ວ້າວ ສຸດຍອດເລີຍເດ້ນີ້. ເມື່ອເຊົ້າເຈົ້າໄດ້ຍິນບໍ່ ຂ່າວອັນທີ່ຫຼວງພະບາງເຂົາກໍປຸ້ນຮ້ານທອງ? ຂ່າວອີ່ຫຍັງຫວາ? ຮະ? ຂ່າວຫຍັງຫວາ? ໂອ້ຍ ຕາຍແລ້ວ ໄປຢູ່ໃສມາ? ແຕ່ວ່າໂຊກດີເຂົາຈັບໄດ້ກ່ອນ ຢູ່ໃນຕິກຕັອກຫັ້ນແຫຼະ. ເບິ່ງຂ່າວໃນຕິກຕັອກ. ຄັນມີເລື່ອງຊາວບ້ານມາເວົ້າສູ່ຟັງໜ້ອຍນະ ມາໃກ້ໆ. ຄົນລາວເອງບໍ່? ຫື? ຄົນລາວບໍ່? ຄົນລາວນີ້ແຫຼະ ຜູ້ຊາຍ. ແຕ່ບໍ່ຮູ້ຢູ່ສະຫວັນນະເຂດເຂົາຈັບໄດ້ຫຼືບໍ່ ງຽບເລີຍເນາະ. ບໍ່ໄດ້ ສະຫວັນນະເຂດ ບໍ່ໄດ້ ທີ່ຫຼວງພະບາງອັນລ່າສຸດນີ້ເຂົາຈັບໄດ້ລະ. ຮຽກວ່າຄົນທີ່ລັກຢູ່ສະຫວັນນະເຂດຍັງບໍ່ລັກ ມັນໄປລັກຢູ່ພຸ້ນອີກ. ເອົ້າ ມັນກໍຊິໃຊ້ເງິນໝົດໄປແທ້. ບໍ່ເບິດ ຄົນເຮົານະ ບໍ່ເບິດ ມັນກໍຢາກໄດ້ອີກ. ລາຄາເຫັດ ສັງຄົມເລີ່ມຢູ່ຍາກແລ້ວເນາະ. ຄົນລວຍເລີ່ມຢູ່ຍາກ ມັນດີນະເຮົາ ບໍ່ລວຍປານໃດ. ແຊບໄໝ? ແຊບ ຊຸບເຫັດບົດໃສ່ຜັກນຳມື້ນີ້. ກິນແບບນີ້ບໍ່ອ້ວນ. ສາວຂາວເພິ່ນຊຸບເອງເດ້ບັດນີ້. ຂ້ອຍເຄີຍຊຸບໃຫ້ລາວກິນແລ້ວລາວຕິດ ປ່ອຍໃຫ້ລາວຊຸບ. ບໍ່ແມ່ນ ເຈົ້ານະຫົວດີ. ຫົວດີບໍ່? ຂີ້ຄ້ານເຮັດ ເຮັດໃຫ້ມັນບໍ່ແຊບ ເນາະ. ເພື່ອເມຍຈັ່ງຊິບໍ່ໃຊ້ ເຈົ້າສະຫຼາດຄືກັນ ຜົວຂ້ອຍ ມັນຮູ້ທັນມັນພີ່ນ້ອງ. ພັກເຄື່ອງແລ້ວກໍເຮັດຕີ ຈັກບໍ່ຫຼອນ ແລ້ວຢ້ານຂ້ອຍໃຊ້ ແມ່ນບໍ່? ແລ້ວກໍເຮັດນີ້ກໍຢາກໄປປັ່ນ ໄປປັ່ນ ໃຫ້ມັນເບິດເງິນ ຂ້ອຍກໍບໍ່ໃຊ້ລະ ເຫັນບໍ່? ເຈົ້າສະຫຼາດ ປ້ອນກັບໄປເດີ ດຽວປ້ອນກັບຈະຫຶງນະ. ເມຍ ໂອ້ຍ ເມຍມັກໄດ້ນີ້ໂຕນີ້ ເຈົ້າມັກໂຕນີ້ ກິນເນາະ ເອົາຊະ. ແຊບອີ່ຫຼີ ເຈົ້າເຂົ້ານອນບ້ານ ເຈົ້າເກັບມາຝາກເຫັດ ອັນນີ້ພໍດີເຫັດອອກ ບໍ່ແນັດເມືອນີ້ ໜໍ່ໄມ້ຍັງບໍ່ອອກ ບໍ່ແນັດເມືອ.